ອໍ ໂທ້ ເອົາ ໂອ້ ໂທ້ ມັນໜັກ ໂອ້ ດີນີ້ ອໍ ໃບລ້ານ ລ້ານໜຶ່ງ. ເຮີ້ຍ ມີ ລົງມາພີ້ກ່ອນ ລົງມາພີ້ກ່ອນແມ່. ບາດນີ້ມາເຈີກ້ວຍ ກ້ວຍງ່າວບໍ່ ຫຼືວ່າກ້ວຍສຸກຂຽວ? ຢູ່ທາງເໜືອນີ້ເພິ່ນຮ້ອງກ້ວຍງ່າວໄດ໋ນ້ອງເນາະ. ແຕ່ວ່າຢູ່ບ້ານບໍ່ຊຽງນີ້ຮ້ອງ ອັນນ່າ ກ້ວຍສຸກຂຽວ. ເອົາ ແລ້ວແຕ່ຄວາມຖະໜັດ ຕາມພາສາເນາະ. ເອົາ ມື້ນີ້ກະນີ້ແຫຼະພີ່ນ້ອງເນາະ ວ່າເດີນທາງ ແລະ ທາງນ້ອງເພິ່ນກໍເລີຍວ່າຢາກຕັດກ້ວຍເປັນຂອງຝາກຂອງຕ້ອນວ່າຊັ້ນພີ່ນ້ອງເນາະ. ເອົາ ກະບໍ່ຕິພີ່ນ້ອງເນາະ ມີຂອງຝາກກະຮັບເອົາເບິດເລີຍ. ແຕ່ວ່າກ່ອນອື່ນນີ້ ກ້ວຍນີ້ຊິສຸກຢູ່ບໍ່ນີ້ເນາະ? ສຸກ. ຄັນວ່າບໍ່ສຸກນີ້ມັນຢາກຈັກແນວໃດເລີຍພີ່ນ້ອງເອີຍເນາະ ມັນຊິບາດໆແບບໜຶ່ງໄດ໋ກ້ວຍນີ້. ອໍ ໂທ້ ເອົາ ກ້ວຍງ່າວກໍແມ່ນເນາະ ຄັນຊິເວົ້າກະ ຫຼືວ່າກ້ວຍສຸກຂຽວ. ອໍ ໂທ້ເນາະ ງາມແບບຊີ້ ເຫັນເຂົາເຈົ້າອັນນ່າຕັດແລ້ວກະໄປໄຫວ້ເນາະ ໄປໄຫວ້ຕາມສານຕາມເຈົ້ານີ້ ມັນງາມເດ້ພີ່ນ້ອງເອີຍເນາະ. ເອົາຫັ້ນແຫຼະເນາະ ດຽວເບິ່ງກ່ອນພີ່ນ້ອງເອີຍເນາະ. ເອົາ ທາງບໍ່ຊຽງນີ້ກໍບໍ່ມີຫຍັງມາຝາກມາຕ້ອນທາງນ້ອງເພິ່ນແຫຼະນີ້ພີ່ນ້ອງເອີຍເນາະ. ຄັນວ່າຂາຍນີ້ ເບິດນີ້ນີ້ເທົ່າໃດນີ້ນ້ອງນີ້ ເຄືອນີ້ນະ? ໂທດເດີ ເບິດເຄືອໃຫຍ່ໆນີ້ ຂ້າເຄີຍຂາຍແຕ່ເກົ່ານີ້ 60 ພັນ ໂລ 10 ພັນ 50-60 ພັນ ບາງເທື່ອກໍ 50 ບາງເທື່ອກໍ 60 ຂາຍ ໂລ 50 ພັນ. ບໍ່ແມ່ນ ໝົດເຄືອ. ອໍ ເບິດເຄືອ. ໂດຍ. ອໍ ແຕ່ວ່າເຂົາເຈົ້າກໍຊື້ເປັນໂລຄືກັນບໍ່? ບໍ່ ເຂົາມັກຊື້ເປັນເຄືອ. ເອົາ ຊື້ເປັນເຄືອເລີຍ. ໂດຍ. ໂອ້ຍ ຄືແພງແທ້ນີ້ເນາະ ຊິກ້າເອົານຳຢູ່ບໍ່ຊະນີ້ເນາະ? ນ້ອງເອົາໃຫ້. ແບ່ງເອົາເປັນຫວີກໍໄດ້ເດີ. ໂດຍ. ແບ່ງກັນ ເພາະວ່າໜຶ່ງມານີ້ ທີມງານກໍຄືວ່າທາງບ່າວບຸນກໍກັບນຳຢູ່ໃດ໋. ມື້ນີ້ບໍ່ອ້າຍ? ຊິກັບພ້ອມກັນຫັ້ນແຫຼະ. ໂດຍ. ເພາະວ່າກັບເມືອມີນັດໝາຍທາງລົດແດ່ພີ່ນ້ອງ ທາງສູນອີຊູຊູເພິ່ນນັດໝາຍ ທີ່ວ່າທາງບໍ່ຊຽງແຈ້ງຖາມພີ່ນ້ອງຮອບກ່ອນໜ້າແດ່ວ່າກ່ຽວກັບລົດ ແລ້ວມັນເວລາຖອຍຫຼັງແລ້ວມັນກຶດໆໆໆໆ ບາດນີ້ທາງເຊວສູນເພິ່ນກໍໄດ້ໂທມາ ແລະເພິ່ນຢາກມາເບິ່ງສ້ອມແປງໃຫ້ວ່າຊັ້ນເນາະ ກໍຕິດຕາມເບິ່ງນຳກັນພີ່ນ້ອງເອີຍ ໄດ້ພາກັນເມືອເບິ່ງ ເພິ່ນຊິໄດ້ມາເບິ່ງທີດຽວເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນ. ໂອ້ຍເນາະ ບາດນີ້ເຮັດຈັ່ງໃດນີ້ ເມືອຍາມໃດໄດ້ແຕ່ຂອງຝາກຂອງຕ້ອນ. ກະບໍ່ມີອີ່ຫຍັງຊິໃຫ້ອ້າຍເດ້ ນ້ອງກໍເລີຍມີແຕ່ກ້ວຍ. ໂດຍໆ ຜັກອີເລີດກໍເນາະ ເບິ່ງເນາະພີ່ນ້ອງ ເປັນປ່ຽງຢູ່ ມີແຕ່ໃບງາມໆ. ຢູ່ບ້ານກໍມີບໍ່? ແຕ່ວ່າມີຢູ່ ແຕ່ວ່າສ່ວນຫຼາຍເຂົາເຈົ້າກໍປູກເປັນບາງຄອບຄົວ. ໂດຍ ຢູ່ບ້ານອ້າຍເດ ຢູ່ເຮືອນ? ຢູ່ເຮືອນອ້າຍນີ້ບໍ່ມີເລີຍ. ເອົາບໍ່? ປູກນີ້ກໍຄັກຢູ່ເດ້ເນາະ. ໂດຍ. ດຽວຕ້ອງຫາກະຖາງໄວ້ກ່ອນ ຢູ່ເຮືອນອ້າຍນີ້ ຖ້າວ່າປູກໄປແບບເດີນໄປແບບຊີ້ນີ້ບໍ່ໄດ້ ເພາະວ່າເຮືອນມັນເນື້ອທີ່ມັນແຄບ. ໂດຍ. ຄັນເຮັດກະຖາງລຽງໆໄວ້ນັ້ນໄດ້ຢູ່. ເອົາລະ ຈັ່ງວ່າກັນເນາະ ເບິ່ງທາງນີ້ກ່ອນ. ເອົາ ຂໍອະນຸຍາດກັບໜ້າກ້ອງອີກກ່ອນພີ່ນ້ອງ. ອໍ ເຮັດແນວໃດບາດນີ້ເນາະ? ໃຫ້ອັນນັ້ນບໍ່ ໂຈມຊ່ອຍບໍ່? ໂອ້ຍ ບໍ່ໄຫວ. ຮະ ມາໂຈມຄົນລະເຄິ່ງກໍໄດ້. ເຈົ້າຈັບຕົວນັ້ນກໍໄດ້. ໂດຍ. ໂອ້ ໂທ້ ມັນໜັກ. ໂອ້ ດີນີ້. ອໍ ເນາະ ນີ້ ເອົາ ວາງກ່ອນ ວາງກ່ອນ. ເຂັນມາ ມັນບໍ່ໄດ້ແກ່ ມັນກໍບໍ່ໄດ້ໜັກປານໃດ. ໂອ້ຍ ເອົາ ເບິ່ງຄວາມສວຍຄວາມງາມກ້ວຍນີ້ ງາມແທ້ງາມວ່າ. ອັນນ່າ ຫວີດຽວນີ້ຈັກລູກນີ້ ຈັກໜ່ວຍນີ້ ຮອດບໍ່ຈັກ 30 ອັນນີ້ບໍ່ ໂຕນີ້ເນາະ. ບໍ່ຮອດດອກ ຫວີໜຶ່ງ 30. ອໍ ເອີ ແກ່ຢູ່. ແຕ່ວ່າກ້ວຍນີ້ເບິ່ງບໍ່ເປັນເດ້ ແກ່ແທ້ບໍ່? ແກ່ ແກ່ຄັກແລ້ວອັນນີ້. ແກ່ບໍ່? ໂດຍ. ແຕ່ວ່າກີ້ນີ້ເຮົາໂຈມມາກີ້ນີ້ເນາະ ເຮົາບໍ່ໄດ້ແກ່ມາເນາະ. ໂດຍ. ເອີ ແມ່ນຫຍັງນະ? ໜູກິນແລ້ວນີ້. ເອົ້າ ແມ່ນຫຍັງນີ້? ໜູບໍ່ນີ້? ໂດຍ. ເອີ ເອີ ເອົາ ແລະເບິ່ນນະ ກີ້ຈວດລອງ ເບິ່ນລອງກູດເອ. ໄປ ບາດນີ້ເນາະ ບໍ່ມີຫຍັງມາຝາກມາຕ້ອນທາງນ້ອງເພິ່ນຊ້ຳ. ເອົາຈັກ ອັນນັ້ນ ຈັກຄົນເມືອມື້ອື່ນອ້າຍ? ຈັ່ງວ່າ ບ່າວບຸນ ແລ້ວກະອ້າຍ ແລ້ວກະ ເອົາ ເຈົ້າຕັດໄວ້ກໍໄດ້ ຕັດລຽງໄວ້ກໍໄດ້. ໃຫ້ເມືອສຸດກ່ອນກະ. ອໍ ໂທ້ ເອີ ເອົາໄວ້ກິນນຳນີ້ເດີເຮີ້ຍ. ໂດຍ. ເອີ ແບ່ງຫັ້ນແຫຼະເນາະ. ຮະ ໂອ້ ງາມ ງາມແຮງ. ເອົາ ເຈົ້າຕັດອອກເບິດກ່ອນກໍໄດ້ ຫຼືລຽງໄວ້ເນາະ. ໂດຍ. ວ້າເນາະ ໄປໜ່ວຍໜຶ່ງເລີຍ. ແມ່ນແທ້ເນາະ. ເອີ ແມ່ນໂກຍ. ເອີ ເຮົາຕ້ອງຫາມີດເດ້ ຫາມີດນ້ອຍໆມາຄ່ອຍປາດ. ບໍ່ມີ. ເອີ. ຄື ໂອ້ ນີ້ເນາະ ຄັນວ່າເອົາລົງໄປລ້າງນ້ຳແລ້ວກໍຍັງຄັກໄດ້ກ້ວຍນີ້. ເອີ ມັນຍັງງາມໄດ້. ຈັກຫວີທັງເບິດເນາະ? ຈັກບໍ່ໄດ້ນັບ. ຮອດບໍ່ 10? ເອົາ ດຽວລຸ້ນນັບເບິ່ງກ່ອນເນາະ ມັນຊິຈັກຫວີ. ເອີ ມີຫຍັງ? ໂທລະສັບ. ເອົາເນາະ ເອົາໄວ້ກ່ອນ. ເປົ່າ. ເອີ ວ່າທາງລຸ່ມພີ້ບັດຍັງເບັງຕຶງເນາະ. ໂດຍ. ມັນຄ້າຍໆໝາກມັນສັ້ນ ຄືອັນກ້ວຍນ້ຳວ້າ. ເອີ ເອົາ. ກໍນຶກວ່າ ຈັ່ງວ່າກັນບາດນີ້ເນາະ. ໂອ້ ໃສ່ກະສອບເລີຍບໍ່ນະ? ໂດຍ. ເອົານັ້ນກໍໄດ້ມັ້ງເນາະ ໃສ່ອັນວ່າໜັງຢາງກໍໄດ້ ເຮັດຫ້ອຍແລ້ວກໍເຮັດຫິ້ວເອົາກໍໄດ້ ໄດ້ໄປໃສ່ໃນລົດກໍໄດ້. ຫ້ອຍໄວ້ບໍ່? ເອີ. ມັນບໍ່ມີເດ້. ເຊືອກຢາງເດ້ ບໍ່ມີບໍ່? ເຊືອກຟາງເຊືອກຫຍັງຫັ້ນນະເນາະ ໃສ່ແລ້ວກໍຫ້ອຍ. ເອີ ເອົາ. ຍອມເລີຍບໍ່? ໂອ້. ຫຶ ແມ່ນຫຍັງ? ເອີ ນີ້ຊື້ກໍໄດ້ນີ້ ເພາະວ່າລົດມີຢູ່ແລ້ວ ອັນນັ້ນ ມັນຈັ່ງບໍ່ອັນນີ້. ຮ້ອນ ຮ້ອນ ຮ້ອນ. ສາຍ ເມືອມເລີຍບໍ່? ໂດເນາະ ສອງສາວ. ຮະ? ຫາກະຊັກເຂົ້າແລ້ວ. ຫາກະຊັກເຂົ້າແລ້ວ. ໃຫ້ເບິ່ງຫາແມ່ນບໍ່ ຕົວະບໍ່ຈັກ. ຄັນວ່າເຮັດມືຕ້ອງບາດເດ້ ຕ້ອງມີບາດແຜ. ອັນນີ້ຊິບໍ່ປານໃດອັນນີ້ເນາະ. ໂອ້ ທາງນີ້ຜູ້ນີ້ເຮັດນີ້ ຜູ້ນີ້ເນາະ. ເພາະວ່າແບບຄົນບໍ່ເຄີຍເຮັດນະມັນບໍ່ໄດ້ບາດ. ຖ້າແບບເຮົາບໍ່ເຄີຍເຮັດນະມັນບາດ ມືເຮົາມັນສາກລະເດ້. ໂອ້ ເອົ້າ ເອົາຊັກມືເຈົ້າມັນນຸ່ມເນາະ ມືເຈົ້າບໍ່ເຄີຍຊັກມືເຮົາ. ເອື້ອຍວ່າຊິໄປຊ່ອຍຄືກັນ ແຕ່ວ່າເອື້ອຍໄປດອງ. ເອົາ ເອົາມາເບິ່ງກ້ວຍກ່ອນເນາະ. ກ້ວຍນົກ ເອີ. ປີເດ້ ບັດນີ້ຫາບເລາະຂາຍຂ້າງທາງເນາະ. ຍາຍນະ ມື້ແຕ່ເຈົ້າຕ້ອງເປົ່າເລີຍ. ຄັກຢູ່ເດ້ນີ້. ບໍ່ສຽງລາວວ່າບໍ່ຢາກໄດ້ ຢາກໄດ້ສາຍອັນນີ້ ລາວວ່າເວລາຫິ້ວສະບາຍ ລາວວ່າໄປ ຫິ້ວສະບາຍ. ເອົາບີດຽວກໍໄດ້ອ້າຍນະເດີ ບີດຽວກໍໄດ້ ແລ້ວໄປແບ່ງນຳເຂົາເຈົ້ານະ ຫຼາຍຄົນຢູ່. ຕ້ອງສອງຫວີເປັນຄູ່. ເອົ້າ ຊ່າງເວົ້າແທ້ບາດ. ເອົ້າ ແບບວ່າ ຫວີດຽວນີ້ບໍ່ໄດ້ບໍ່? ໃຫ້ແຕ່ຫວີດຽວ ເຫັນວ່າ ຫວີດຽວນີ້ບໍ່ໄດ້. ເຫັນວ່າໄດ້ລູກຕາບອດຂ້າງໜຶ່ງ. ໂອ້ຍ ເອົາສີ່ໂລດໄປຍັງຊະ ສີ່ນີ້ກໍບໍ່ໄດ້ອີກເນາະ. ເອົາແທ້ ໄດ້ກັນມາແບບວ່າທາງນ້ອງນີ້ ຕ້ອງສອງ ເອີ ເນາະ ກໍເລີຍໃຫ້ຄູ່. ໂດຍ. ໃຫ້ຄູ່ກໍໄດ້ຫຼາຍເທົ່ານັ້ນແລ້ວຊະເນາະ. ພັງແລ້ວໄວ ແນວນີ້ເນາະ ໃສ່ ເຫັນວ່າໃຫ້ຫວີດຽວບໍ່ໄດ້ເນາະ. ໃຫ້ສອງຫວີ. ໂດຍ. ສອງຫວີບໍ່? ຄັນຫວີດຽວນີ້ບໍ່ໄດ້ບໍ່? ໄດ້ຄືກັນ ແຕ່ຢາກໄດ້ສອງຫວີ. ແຕ່ເວລາລູກຄືວ່າເກີດມານີ້ ຊິບໍ່ມີຕາຂ້າງໜຶ່ງ. ເຖົ້າປານນີ້ຍັງຊິໄດ້ລູກອີກຢູ່ບໍ່ເຮີ້ຍ? ມັນກໍກະຈ່າງ. ໂອ້ຍ ແທ້ນີ້ເນາະ. ໂອ້ຍເນາະ ເດ້ ບໍ່ບຸນໄປຖາມລາວກໍໄດ້. ເອົາໄປຫາລາວເລີຍບໍ່? ດຽວນີ້ບໍ່? ເອົາແລ້ວລາວຢູ່. ຈັກໜ້ອຍກ່ອນກໍໄດ້ ຢ້ານລາວຍັງບໍ່ທັນກັບເດ້. ສາໄປ. ໂດຍ. ຍຸງຫຼາຍແທ້ເນາະ. ກ້ວຍໄໝຈ້າ ກ້ວຍໄໝ? ບໍ່ບຸນ ຊື້ກ້ວຍໄໝ? ເອົາ ດຽວຕ້ອງເທື່ອມາຢຽບເບິ່ງເດີ ໂດດເດີ. ໂດຍ. ອ້າຍ ໃສ? ໃຫຍ່ເນາະ. ມື້ວານນີ້ກໍພໍ່ນົກໄກ່ເນາະ ເຈັດແປດເຄືອ ຍັງຢູ່ເຮືອນພຸ້ນ ບັດແລ້ວຊິຂົນຂຶ້ນ ບັດເດີນທາງກະ ໂອ້ ເຫຼືອມມາກແທ້ເນາະ ລົດໝູ່ນີ້ ລ້າງໃໝ່ບໍ່ນີ້? ຈິດລັດ ແລ້ວນີ້ເນາະ. ຕູ້ປູກຕະໄຄເນາະ ເພາະຝົນຈັ່ງບໍ່ຕົກ. ໂອ້ຍ ແລ້ວອັນນີ້ ໂອເຄ ເອົາ ນີ້ແຫຼະພີ່ນ້ອງເອີຍ ເບິ່ງກ່ອນ ຄືບໍ່ມີຫຍັງໃຫ້ແທ້ນີ້ເນາະ. ບໍ່ເປັນຫຍັງ ນີ້ເດ້ຂະໜົມໄດ໋ ຂະໜົມກໍໄດ້ເນາະນ້ອງເນາະ. ໂດຍ. ຂະໜົມກໍໄດ້ ແລກກັນ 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 ຂະໜົມກໍໄດ້. ນ້ອງກໍບໍ່ໄດ້ໃຫ້ອ້າຍແລ້ວ ກັນວ່າແລກກັນ. ຊິເປັນຫຍັງເນາະ. ເຮີ ມີຫຍັງນະ? ເຮີ້ຍ ໃຫ້ຂຶ້ນໄປເບິ່ງຢູ່ຫະ. ເງິນຫວຽດ ເງິນດົງ. ໂອ້ ຊ່າງເປັນແທ້ ໃຊ້ມີຕູ້ມາເບິ່ງຢູ່ຫະ. ໂອ້ຍ ໃບລ້ານ ລ້ານໜຶ່ງ. ເຮີ້ຍ ມີ ລົງມາພີ້ກ່ອນ ລົງມາພີ້ກ່ອນແມ່. ເຮີ້ຍ ມາເບິ່ງຢູ່ຫະ ມາເບິ່ງເງິນຫວຽດເປັນນະ. ໂອ້ຍ ແລະ ອາຍາລຽງ 10 ພັນ. ເຮີ ອັນ ນະດັງໄປແກ ໃບລ້ານບໍ່ນີ້? 10,000 ເງິນຫວຽດ 10,000 ເງິນດົງ. ອໍ ມື້ນີ້ ດຽວເດີ ຂໍອະນຸຍາດເບິ່ງເລກທະບຽນກ່ອນພີ່ນ້ອງເອີຍ. ເອົາເລກຫວຽດເນາະ. ໂດຍ ນີ້ ໂອ້ ເບິດລະບໍ່ແມ່ຕູ້? ມີໃບດຽວນີ້ບໍ່ນະ? ໂດຍ ຢ້ານມີອີກ ເບິ່ງອີກຢູ່ຫະ ໄປຂຸດ ເອີຍ ຢູ່ກໍເຫັນອັນນີ້ເນາະ. ໂດຍ ໃຫ້ໂຊກເດ້ນີ້ ໂຊກມາແລ້ວນີ້ ຈະວ່າ 10 ລ້ານບໍ່ຈັກນີ້ 10 ລ້ານ. ໂອ້ຍ ເອົາແລ້ວນີ້ພີ່ນ້ອງເອີຍ 10,000 ເງິນບາດໄປແລ້ວ ເນາະ 10,000 ເງິນບາດ. ຄັນວ່າ ຖ້າເປັນເງິນລາວເຮົານີ້ເທົ່າໃດນີ້ເນາະ? 8,000. 8,000. ໂດຍ 8,000 ກີບນີ້ບໍ່? ໂດຍ ເອົ້າ 8,000 ກີບເງິນລາວເນາະ. 80 ລ້ານ. ເອົ້າ ຂຸດຢູ່ດີໆກໍພໍ້ເງິນຫວຽດເນາະ. ໃຜຄືຊິຍ່າງຢູ່ແຖວເທິງອະເນາະ? ອ້າວ ລາວຢູ່ ລາວຂຸດຊິປູກຫົວຊິງໄຄ ແຕ່ກໍມີເງິນເສີຍເລີຍ. ງົງເດ້ນີ້ ຈັກເປັນແທ້ນີ້. ໂອ້ ຂຶ້ນໄປເບິ່ງນຳອີກບໍ່ນີ້ເນາະ? ມີໃບດຽວຫັ້ນບໍ່? ໂອ້ ໄວ້ນີ້ ນີ້ບັງເອີນເດ້ນີ້ເນາະ. ໂດຍ ອັນນີ້ຄວາມບັງເອີນເດ້ນີ້ພີ່ນ້ອງເອີຍ. ເອົາ ຕາມນັ້ນເດີສານ້ອງເດີ. ໂດຍ ອັນແລ້ວບັດນີ້ອ້າຍຊິໄດ້ເດີນທາງກ່ອນ ມີແຕ່ວ່າພຸ້ນແຫຼະເນາະ ອັນນ່າເຮືອນທາງນ້ອງແຕງຈິງ ຄືວ່າວັນທີ 21 ບໍ່? ໂດຍ ວັນທີ 21 ມັນຖືກມື້ຫຍັງລະພີ່ນ້ອງ? ມັນຂຶ້ນເຮືອນລາວກ່ອນ ວ່າເຂົາເຈົ້າຈະຂຶ້ນເອົາມື້ຍາມເນາະ ມື້ດີມື້ງາມ. ມັນຕົງວັນທີ 21 ວັນພະຫັດເນາະ. ວັນພະຫັດພີ່ນ້ອງ ວັນພະລືຫັດ ຄັນຊິເວົ້າກັນ. ເອົາ ນັ້ນແຫຼະ ທາງນີ້ກະແມ່ນ້ອງໃຈດີກະຍັງນອນນຳຢູ່ເນາະ. ໂດຍ ເອົາເບິ່ງໄດ໋ເນາະ ຄືນອນໂລດ ລົງໂຄກເຄັກ ອັນຕະລາຍເດ້. ບໍ່ມີຫຍັງແນ່ນອນໄດ໋ເນາະ ເພາະວ່າຜົວລາວນີ້ຍັງວົນວຽນຢູ່. ໂດຍ ຄັນຊິເວົ້າກໍຍັງບໍ່ມີທາງໄປຫັ້ນແຫຼະ ກໍຍັງກັບມາຫາ ຍັງບໍ່ມີທາງໄປຢູ່ ລະມັດລະວັງຫັ້ນແຫຼະ. ຄັນລາວມາດີກໍໄຄເນາະ. ໂດຍ ບາງເທື່ອມາເລື້ອຍມາເລື້ອຍ ໃຜກໍເວົ້າໃສ່ລາວຊັ້ນຊີ້ ມາໂລດນີ້ລາວຢາກຮ້າຍເຮັດຈັ່ງໃດເນາະ. ໂດຍ ຝົນກໍຊິມາແລ້ວເນາະ. ເອົາ ໂອເຄເດີສານ້ອງເດີ ຂອບອົກຂອບໃຈຫຼາຍໆ ສະບາຍດີເດີ ແລ້ວກະໃຫ້ບ່າວຊຽງເດີນທາງປອດໄພເດີ. ໂດຍ ເອົາເນາະ ຂອບອົກຂອບໃຈຫຼາຍໆ ພີ່ນ້ອງ ຂອງຝາກຂອງຕ້ອນ. ໄປຂຶ້ນໄປເບິ່ງນຳແມ່ຕູ້ອີກຈັກໜ້ອຍກ່ອນເນາະ ຈັກເທື່ອພໍ້ອີກບໍ່ຈັກ. ເຫັນອີກບໍ່? ໂອ້ຍເນາະ ໃສ ໝ່ອງໃດ ໝ່ອງເອົາກິນນີ້ນະ? ຊະໄປຊື່ໆກໍເຫັນເງິນອັນນີ້ເນາະ. ຕາຍ ປີນີ້ມັນລວຍແລ້ວ. ໂທດແຫຼະນີ້ເນາະ ຊະໄປຊະມາກໍເຫັນເງິນ. ບໍ່ໄດ້ຂຶ້ນມາແຕ່ເຫິງເລີຍນີ້ພີ່ນ້ອງ ແຕ່ປັບໜ້າດິນແຕ່ເຫິງເລີຍ. ໂດຍ ໂດຍ. ເນາະ ປູກຫົວສັງໄຄໄວ້ເນາະ ຢ້ານດິນມັນເຈີນ. ໃຜມາເຮັດເງິນຫວຽດເຮຍເນາະ. ໂອ້ ເປັນແທ້. ແລະເນາະ ຫັນມາເບິ່ງທາງນີ້ກ່ອນບາດນີ້ເນາະ. ປ້າ ອັນນີ້ແມ່ນຫຍັງເດ້ນີ້ພີ່ນ້ອງເອີຍ? ມີແນວພັງແນວຫຍັງຢູ່ນີ້ບໍ່? ຄືເປັນທໍ່ນ້ຳທໍ່ຫຍັງຕັ້ງຢູ່ແນວນີ້ ອັນນີ້ເນາະ. ໂອ້ ໄດ້ເຮືອນນີ້ງາມເດ້ນີ້ພີ່ນ້ອງເອີຍເນາະ ແຕ່ວ່າກະເວົ້າຫັ້ນແຫຼະເນາະ ເລື່ອງງົບເລື່ອງເງິນ ສອງ ສີ່ ຫົກ ແປດ 10 12 ຕົ້ນ ໄດ້ແຕ່ເສົາກັບດິນບລັອກເນາະ ສອງຢ່າງ ທາງນ້ອງກອງມີ ໄປ ບາດນີ້ເນາະພີ່ນ້ອງ ມີແຕ່ວ່າກະຕາມນັ້ນແຫຼະ ຊິໄດ້ໝູນຕ່າວກ່ອນບາດນີ້ພີ່ນ້ອງເນາະ. ພົບເຈີກັນໃນຄລິບໜ້າ ເດີນທາງກ່ອນພີ່ນ້ອງເອີຍເນາະ. ພົບເຈີຫຍັງຂ້າງທາງກໍຄ່ອຍເລາະເມືອຫັ້ນແຫຼະພີ່ນ້ອງເອີຍເນາະ. ຊິເມືອເບິ່ງລົດນີ້ແຫຼະພີ່ນ້ອງເອີຍເນາະ ທັງລົດນີ້ແຫຼະ ເພາະວ່າບໍ່ຊຽງຖ່າຍຄລິບລົງໄປມື້ນັ້ນກໍຖາມທັງພີ່ນ້ອງທັງ FC ເຮົາເນາະ ວ່າກ່ຽວກັບອີ່ຫຍັງແຫຼະພີ່ນ້ອງເອີຍເນາະ. ມັນກໍຫຼາຍຢ່າງ ເພາະວ່າເວລາລ້ຽວມັນຫຼັງກຶດໆໆ ແລ້ວໄປໜ້າກໍກຶດໆ ແລະລົດໃນທີມງານນີ້ເປັນນຳກັນແມ່ນເບິດສູ່ຄັນເລີຍພີ່ນ້ອງ ເປັນລັກສະນະເປັນແບບດຽວກັນ. ກໍເລີຍ ເອົ້າ ທາງອ້າຍເພິ່ນເນາະ ທີ່ປະຈຳການຢູ່ປາກເຊ ເພິ່ນມາແຕ່ສູນລົດອີຊູຊູນີ້ແຫຼະພີ່ນ້ອງ ເພິ່ນວ່າເພິ່ນຊິມາເບິ່ງໃຫ້ ກໍເລີຍຊິຟ້າວກັນພາກັນເມືອໃຫ້ເພິ່ນເບິ່ງໃຫ້ ຈັກເພິ່ນຊິແນວໃດແຫຼະພີ່ນ້ອງ. ຈັ່ງໃດກໍຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະ ສຳລັບທາງພີ່ນ້ອງທີ່ໃຊ້ລົດອີຊູຊູດີແມັກປີ 2025 24 ເນາະ ວ່າມັນເກີດຈາກສາເຫດຫຍັງນະພີ່ນ້ອງເອີຍເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ສະບາຍດີພີ່ນ້ອງເອີຍເນາະ.